ສະບາຍດີ ມື້ນີ້ກໍຊິມາ ພາມາເບິ່ງເຮືອນເນາະ ເຮືອນທີ່ເຮົາສ້າງໄວ້ໃນຊ່ວງເວລາທີ່ເຮົາມາເກັບເງິນກຸງເທບເນາະ 4 ປີ ແຕ່ວ່າເຮົາພວມມາສ້າງເຮືອນນີ້ປີກວ່າໆນີ້ລະ ກໍໄດ້ປະມານສ່ຳນີ້ເນາະ ກໍຊິມາຣີວິວໃຫ້ເບິ່ງວ່າຊິເຮັດສະໄຕໂມເດີນນັ້ນລະ ແຕ່ວ່າໃຫ້ອີ່ແມ່ເພິ່ນເຮັດກໍຊິໄດ້ປະມານນີ້ແຫຼະ ຈັກແມ່ນໂມເດີນຫຼືໂມຫຍັງນີ້ ປະສົມປະສານກັນຢູ່ພີ່ນ້ອງ. ເນື້ອທີ່ກໍບໍ່ຮອດໄຮ່ເນາະ ປະມານນີ້ເນາະ ຕິດຖະໜົນໃຫຍ່ເນາະ ດິນເຮົາກໍເກັບເງິນຊື້ເນາະ ກວ່າຊິໄດ້ມາແຕ່ລະບາດພີ່ນ້ອງເອີຍ. ກໍຊິປະມານສ່ຳນີ້ເນາະ ແຕ່ວ່າເຮັດບໍ່ທັນແລ້ວເດີ ເພິ່ນທາສີໄວ້ກ່ອນເນາະ ກໍຍັງເຫຼືອປູຕາກະໂລ ແລ້ວກໍຕິດເພດານ ເດີນໄຟເນາະ ໂອ້ ຍັງເຫຼືອຫຼາຍຢ່າງຢູ່ ສ່ຳນີ້ກໍໝົດຫຼາຍແລ້ວ ກໍພັກກ່ອນເນາະ. ໃຜທີ່ຢາກເຮັດເຮືອນເນາະ ໃຜທີ່ຢາກເຮັດເຮືອນກະເກັບເງິນແຫຼະ ເຮັດຈັ່ງໃດເນາະ ມາເຮັດງານຢູ່ໄທເນາະ ຝັນວ່າຊິໄດ້ມີເຮືອນຈັກຫຼັງ ພໍໄດ້ຢູ່ຍາມເຖົ້າຍາມແກ່ ກະພະຍາຍາມເອົາເນາະ. ເຮືອນເຮົາກະຊິມີໜຶ່ງຫ້ອງໂຖງ ສອງຫ້ອງນອນເນາະ ແລ້ວກະໜຶ່ງຫ້ອງຄົວ ກະບໍ່ໃຫຍ່ບໍ່ນ້ອຍປານໃດເນາະ. ກະຊິປະມານນີ້ເນາະ.